ໃນຕອນຄ່ຳຂອງວັນທີ 11 ພຶດສະພາ 2025 ກົງກັບມື້ຂຶ້ນ 15 ຄ່ຳ ເດືອນ 6 ລາວ ເປັນວັນວິສາຂະບູຊາ, ໄດ້ມີພິທີວຽນທຽນອ້ອມຮອບພາຍໃນກົມມະລຽນພະທາດຫຼວງວຽງຈັນ ໂດຍການນຳພາຂອງພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄະນະພະອາຈານໃຫຍ່, ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄູບາອາຈານພາຍໃນນະຄອນຫຼວງວຽງຈັນ ແລະ ຕ່າງແຂວງ, ມີບັນດາອຳນາດການປົກຄອງທັງສູນກາງ ແລະ ທ້ອງຖິ່ນ, ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມ. ກ່ອນຈະເລີ່ມພິທີວຽນທຽນ, ພະອາຈານໃຫຍ່ ອະທິປະໄຕ ໄມຕີຈິດ ຫົວໜ້າຫ້ອງການສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ບັນຍາຍເຖິງປະຫວັດຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງວັນວິສາຂະບູຊາ, ເຊິ່ງເປັນວັນເປັນເຫດການສຳຄັນຂອງຊາວພຸດທົ່ວໂລກ, ເຊິ່ງວັນດັ່ງກ່າວເປັນເຫດການອັດສະຈັນທັງສາມຢ່າງ, ນັ້ນໄດ້ແກ່ ເປັນວັນທີ່ພະພຸດທະເຈົ້າປະສູດກຳເນີດເກີດຂຶ້ນມາ, ເປັນວັນທີ່ພະພຸດທະເຈົ້າຕັດສະຮູ້ເປັນອົງສຳມາສຳພຸດທະເຈົ້າ ແລະ ເປັນວັນທີ່ພະພຸດທະເຈົ້າດັບຂັນປະລິນິບພານ ມໍລະນະພາບ. ເຊິ່ງວັນວິສາຂະບູຊາກໍເປັນວັນໜຶ່ງທີ່ສຳຄັນຂອງໂລກ, ເຊິ່ງໄດ້ຖືກຮັບຮອງຈາກອົງການສະຫະປະຊາຊາດໃຫ້ເປັນວັນສຳຄັນຂອງໂລກໃນວັນທີ 15 ທັນວາ ພຸດທະສັກກະລາດ 2542 ຄຣິສຕະສັກກະລາດ 1999 ໂດຍເອີ້ນວັນວິສາຂະບູຊາເປັນພາສາອັງກິດວ່າ Vesak Day ຕາມຄຳເອີ້ນຂອງຊາວສີລັງກາ ຜູ້ຍື່ນເລື່ອງສະເໜີສະຫະປະຊາຊາດພິຈາລະນາ ແລະ ໄດ້ກຳນົດເອົາວັນວິສາຂະບູຊາເປັນວັນພັກໜຶ່ງວັນຂອງສະຫະປະຊາຊາດ ແລະ ເປັນວັນພັກລັດຖະການໃນຫຼາຍປະເທດທົ່ວໂລກ. ຈາກນັ້ນ ພະອາຈານໃຫຍ່ ມະຫາເວດ ມະເສໄນ ກໍໄດ້ນຳພາຄະນະພະສົງ, ຄະນະມວນຊົນ, ພໍ່ແມ່ປະຊາຊົນບັນດາເຜົ່າ ຮ່ວມກັນວຽນທຽນອ້ອມຮອບພະທາດຫຼວງວຽງຈັນຈົນຄົບສາມຮອບ ຕາມຮີດຄອງປະເພນີຂອງຄົນລາວຊາວພຸດທີ່ໄດ້ເຄີຍປະຕິບັດກັນມາ.